ເມື່ອຄົນປ່າໄດ້ກິນກະແດມຄັ້ງທຳອິດ ແມ່ມັນນີ້ ໂອ້ຍ ມັນໂຄດແຊບເລີຍ. ອັນນີ້ມັນແມ່ນອີ່ຫຍັງນີ້? ອັນນັ້ນເຂົາເອີ້ນວ່າໄອສະຄຣີມ ເອີ້ນວ່າກະແດມກະໄດ້. ໂອ້ ເອີ້ນວ່າອາແຮມກະໄດ້. ກະແລມຫຍັງວະ? ໂອ້ ຂໍໂທດ ກະແລມ. ຂ້ອຍບໍ່ເຄີຍກິນອີ່ຫຍັງທີ່ມັນແຊບຂະໜາດນີ້ມາກ່ອນ. ຂ້ອຍຮູ້ສຶກມັນແບບໄດ້ລົມກ້າວຈັກຫ້າອອກ ປານນັ້ນບໍ່? ໂອ້ ສະຫວັນ ເຫັນສະຫວັນ ເຫັນສະຫວັນ ເປັນ VIP ເນາະ ກໍໄດ້ກິນນຳ. ເອີ ດີ. ຕອນນີ້ຂ້ອຍຮູ້ສຶກຜິດ ເອົ້າ ຍ້ອນຂ້ອຍກິນຄົນດຽວ. ມຶງກໍຊື້ເມືອ ບໍ່ແມ່ນເຮຍໃສ່ຫຳກູເດີ. ຊາດໜ້າຖ້າເປັນໄປໄດ້ ກູຢາກເກີດເປັນພວກກະແລມ. ຍີ່ຫໍ້ອີ່ຫຍັງວະນີ້? ແມັກຫຳ ຫຳພໍ່ ຂໍໂທດທີ່ອ່ານຜິດ ແມັກນຳ. ກ່ອນອື່ນໝົດກໍຢາກຈະຂອບໃຈພໍ່ແມ່ ທີ່ເຮັດໃຫ້ຂ້ອຍເກີດມາ. ດີແລ້ວ ກະຕັນຍູຕໍ່ພໍ່ແມ່ ເຈີກັບກະແດມຕອນນີ້ ບັກຫ່າມຶງເອີຍ. ເອີຍ ແຊບ ເອີຍ ຟິນ ອີ່ຫຍັງມັນຊິແຊບປານນີ້? ໂອ້ ໄຫ້ເລີຍບໍ່? ມັນແຊບອີ່ຫຼີເລີຍນີ້ ຂ້ອຍບອກໄດ້ໂລດ. ເອີ ຢູ່ບ້ານ ກໍບໍ່ເຄີຍໄດ້ກິນຈັກເທື່ອ. ເອົ້າ ຢູ່ບ້ານມຶງກິນອີ່ສັງກະຊັ້ນ? ຢູ່ບ້ານກໍມີແຕ່ສັດປ່າ ແລ້ວກໍຈັກແມ່ນອີ່ຫຍັງກໍບໍ່ຮູ້ ເປັນກະປ໋ອງ. ພວກກວາງພວກຟານອີ່ຫຍັງຫັ້ນບໍ່? ມັນເປັນແບບຄືຢາດົມຊະນິດໜຶ່ງຫັ້ນນະ. ໂອ້ ໜ້າຕາມັນເປັນແນວໃດວະ? ທາງຂ້າງປ໋ອງມັນກໍຂຽນໃສ່ໂຕເຄສາມໂຕ. ນັ້ນ ແລ້ວເຂົາມັກນິຍົມໃສ່ກະທົງຫັ້ນນະ. ທີ່ຈິງກໍຄິດເຖິງມັນຢູ່ແຫຼະ ເຖິງວ່າມັນຊິເຮັດໃຫ້ຂ້ອຍດຶງດາວໄດ້ ແຕ່ກະແດມມັນກໍແຊບກວ່າຢູ່ດີ. ໃສ່ເບິ່ງ ກູຊິຟາດຄຳໃຫຍ່ໆເບິ່ງ. ໂອ້ ຟິນອີກແລ້ວບໍ່? ຟິນອີກແລ້ວບໍ່? ບໍ່ ອັນນີ້ກູເຢັນແຂ້ວ ກູເຢັນແຂ້ວຊື່ໆ. ບໍ່ເຄີຍກິນອີ່ຫຍັງທີ່ເຮັດໃຫ້ກູຮູ້ສຶກແຊບມາຂະໜາດນີ້ມາກ່ອນເລີຍ. ໂອ້ຍ ນ້ຳລາຍໄຫຼ. ໂອ້ ມັນແຊບ ເອີຍ ໝາສີແມງເອີຍ ຄືມັນແຊບຂະໜາດ.